ສະບາຍດີ ສະບາຍດີ ສະບາຍດີໝູ່ເພື່ອນທຸກຄົນ ສະບາຍດີພີ່ນ້ອງຊາວຢູທູບທັງຫຼາຍເນາະ. ມື້ນີ້ກໍເອົາລົດອອກມາຊາດເນາະທຸກຄົນເນາະ ຢູ່ທີ່ສະຖານີຊາດອີວີ ເປັນລະບົບຊາດໄວເນາະ ຂອງໂລກາ ເປັນຕູ້ຊາດຂອງໂລກາ. ມັນຈະມີຕູ້ຊາດສຳລັບຊາດໄວ ແລ້ວກະຊາດຊ້າເນາະທຸກຄົນເນາະ. ລົດນີ້ກໍເປັນລົດຂອງເຮືອນເຮົາເອງເນາະ ຈັກຍີ່ຫໍ້ຫຍັງເນາະທຸກຄົນ ຂ້ອຍກໍອ່ານບໍ່ເປັນ. ທຸກຄົນອ່ານເອົາເອງເດີ ຍີ່ຫໍ້ຫຍັງ. ເປັນລົດໄຮບຣິດເນາະທຸກຄົນ ໃຊ້ນ້ຳມັນແລ້ວກະໄຟຟ້າເນາະ ເປັນລະບົບໄຮບຣິດ ໃຊ້ນ້ຳມັນແລ້ວກໍໄຟຟ້າ. ຄົນກໍເລີ່ມໃຊ້ຫຼາຍເນາະ. ນີ້ເນາະ ຫົວຊາດກໍມີຢູ່ຫຼາຍຫົວເນາະທຸກຄົນ. ອັນນີ້ມັນຖືກວັນເສົາແດ່ເນາະ ເຂົາເຈົ້າກໍໄປທ່ຽວໄປຫຼິ້ນກັນ ກໍວ່າງ ໃຄແຕ່ມາຊ່ວງທີ່ເຂົາເຈົ້າວ່າງເນາະທຸກຄົນເນາະ. ລະຫວ່າງຊາດກະນັ່ງຖ້າໃນລົດ ເປີດແອເຢັນໆ ຊ່ຳໆ ເລີຍທຸກຄົນ. ລົດໄຟຟ້ານີ້ມັນກະມີຂໍ້ດີຫຼາຍຢ່າງຢູ່ເນາະທຸກຄົນ ຄືແອນີ້ ໂອ້ ເຢັນຈຽບ. ຜູ້ໃດທີ່ວ່າມັກຂີ້ຮ້ອນເນາະ ຂີ້ຮ້ອນນີ້ແມ່ນຊື້ລົດໄຟຟ້າເລີຍ. ອັນນັ້ນກໍເປັນໂຊຣູມລົດໄຟຟ້າ ແລ້ວກໍລົດນ້ຳມັນນະທຸກຄົນ ໂຊຣູມໃຫຍ່ເລີຍເນາະ. ມັນກໍຈະມີປ້າຍບອກວິທີຊາດນະທຸກຄົນ ນີ້ ວິທີຊາດໄຟ. ຄືທີ່ລາວນີ້ຈະບໍ່ມີການຖອດຫົວຊາດອອກໄດ້ນະທຸກຄົນເນາະ ຖ້າຊາດບໍ່ເສັດສິ້ນ ຖ້າຊາດບໍ່ເສັດສິ້ນ ບໍ່ກົດຢຸດ ຢູ່ໃນລະບົບມືຖືຫັ້ນເນາະ ຈະດຶງຫົວຊາດອອກບໍ່ໄດ້ເນາະ. ແນ່ນອນວ່າມັນຈະບໍ່ມີການຍາດຫົວຊາດກັນຄືຢູ່ຕ່າງປະເທດ ຫຼື ຄືຢູ່ປະເທດຈີນເນາະ ເພາະວ່າການທີ່ຈະເອົາຫົວຊາດອອກຈາກລົດໄດ້ຕ້ອງຈ່າຍເງິນເສຍກ່ອນເນາະທຸກຄົນເນາະ. ນີ້ ຕອນເຮົາມາຊາດຫາ ລົດຫາມີໄຟຢູ່ແຕ່ 15% ເນາະ ອັນນີ້ກໍຂຶ້ນຮອດ 45% ເນາະ. ໃຊ້ເວລາຊາດທັງໝົດກໍປະມານ 20 ນາທີ ຫຼື 30 ນາທີນີ້ແຫຼະທຸກຄົນ. ອັນນີ້ສຳລັບຫົວຊາດ ຊາດໄວໃດ໋. ແລະ ລະຫວ່າງລໍຖ້າ ເຮົາຈະລົງໄປລໍຖ້າຢູ່ທີ່ຄາເຟກໍໄດ້ນະທຸກຄົນ ໄປສັ່ງອາຫົງອາຫານ ສັ່ງນົງສັ່ງນ້ຳກິນຖ້າກໍໄດ້. ທຸກທີ່ທີ່ມີຕູ້ຊາດຢູ່ທີ່ເມືອງລາວນີ້ ມັນຈະມີຄາເຟ ມັນຈະມີຮ້ານຂາຍນ້ຳຢູ່ໃດ໋ທຸກຄົນ. ຄືແມ່ນເຮົາກໍລົງໄປຍືດແຂ້ງຍືດຂາເລີຍເນາະ ສຳລັບເຮົາບໍ່ພ້າວບໍ່ຟັ່ງຫັ້ນນະເນາະທຸກຄົນ. ອ້າວ ຈັ່ງໃດກໍຂອບຄຸນທຸກຄົນທີ່ເຂົ້າມາຮັບຊົມຮັບຟັງເດີ ຂອບໃຈຫຼາຍໆ.